ພິທີປະກາດປັບປຸງຄືນໂຄງຮ່າງການຈັດຕັ້ງດ້ານຈຳນວນພົນຂອງກອງຮ້ອຍກຳລັງສຳຮອງເມືອງປາກກະດິງ ໄດ້ຈັດຂຶ້ນໃນວັນທີ 4 ມິຖຸນາ 2025 ຢູ່ທີ່ຫ້ອງປະຊຸມກຸ່ມເສດຖະກິດຂອງເມືອງ ໂດຍການເປັນປະທານຂອງສະຫາຍພັນເອກ ຄຳແພນ ວິລືທຳ ກຳມະການພັກແຂວງ, ຫົວໜ້າການທະຫານກອງບັນຊາການທະຫານແຂວງບໍລິຄຳໄຊ, ມີສະຫາຍ ບຸນຄົບ ຈັນທະວົງ ເລຂາພັກເມືອງ, ປະທານປ້ອງກັນຊາດປ້ອງກັນຄວາມສະຫງົບເມືອງປາກກະດິງ, ມີຄະນະກອງບັນຊາການທະຫານແຂວງ, ຄະນະຫົວໜ້າກອງບັນຊາການທະຫານເມືອງ, ກອງບັນຊາການປ້ອງກັນຄວາມສະຫງົບເມືອງ ແລະ ອຳນາດການປົກຄອງບ້ານ, ຕະຫຼອດຮອດບັນດາສະຫາຍກຳລັງສຳຮອງທົ່ວເມືອງເຂົ້າຮ່ວມ. ກອງປະຊຸມໄດ້ຜ່ານຂໍ້ຕົກລົງຂອງກອງບັນຊາການທະຫານແຂວງບໍລິຄຳໄຊ ແລະ ຂໍ້ຕົກລົງຂອງກອງບັນຊາການທະຫານເມືອງປາກກະດິງ ວ່າດ້ວຍການແຕ່ງຕັ້ງຄະນະບັນຊາກອງຮ້ອຍກຳລັງສຳຮອງ, ບັນດາຫົວໜ້າໝວດ, ຮອງໝວດ, ຫົວໜ້າໝູ່ ແລະ ສະມາຊິກທີ່ຂຶ້ນກັບກອງຮ້ອຍກຳລັງສຳຮອງຂອງເມືອງປາກກະດິງ. ຈາກນັ້ນ, ຮອງຫົວໜ້າຫ້ອງເສນາທິການທະຫານແຂວງ ກໍໄດ້ຂຶ້ນຜ່ານເອກະສານທີ່ກ່ຽວຂ້ອງ ຄວາມຮູ້ພື້ນຖານບາງບັນຫາກ່ຽວກັບການກໍ່ສ້າງ, ປຸກລະດົມກຳລັງພົນ, ທີ່ຕັ້ງພາລະບົດບາດໜ້າທີ່ຂອງກຳລັງສຳຮອງ ແລະ ບັນດາກໍລະນີຮູບການລະດົມພົນໃນແຕ່ລະໄລຍະ, ລວມທັງຫຼັກການພື້ນຖານກ່ຽວກັບກຳລັງສຳຮອງ, ການສ້າງຕັ້ງກຳລັງສຳຮອງ, ການຂຶ້ນທະບຽນກຳລັງພົນ, ພາຫະນະເຕັກນິກສຳຮອງ, ບັນດາຂໍ້ຫ້າມຕ່າງໆສຳລັບກຳລັງພົນສຳຮອງ ແລະ ບັນດານະໂຍບາຍຕໍ່ຜູ້ທີ່ມີຜົນງານ ແລະ ມາດຕະການຕໍ່ຜູ້ລະເມີດ. ເພື່ອແນໃສ່ການສ້າງຕັ້ງກອງກຳລັງສຳຮອງເປັນການສ້າງທ່າສະໜາມສົງຄາມປະຊາຊົນສາມຂັ້ນໃຫ້ໜັກແໜ້ນ. ໃນຕອນທ້າຍພິທີ, ປະທານຫົວໜ້າກອງບັນຊາການທະຫານແຂວງຍັງໄດ້ໂອ້ລົມຕໍ່ບັນດາສະຫາຍໃນກອງກຳລັງສຳຮອງທີ່ຖືກແຕ່ງຕັ້ງ, ຈົ່ງພ້ອມກັນເອົາໃຈໃສ່ຕໍ່ໜ້າທີ່ອັນມີກຽດຢ່າງຫ້າວຫັນ, ພ້ອມທັງຮຽກຮ້ອງໃຫ້ອຳນາດການປົກຄອງທ້ອງຖິ່ນ ຈົ່ງໄດ້ເອົາໃຈໃສ່ເຫັນໄດ້ຄວາມໝາຍຄວາມສຳຄັນ ແລະ ຄວາມຈຳເປັນຂອງກຳລັງສຳຮອງ, ພ້ອມທັງໃຫ້ການສະໜັບສະໜູນດ້ານຕ່າງໆຕາມຄວາມສາມາດ.